ຊື່ປິນ. ຊື່ປິນ. ອາຍຸຈັກປີ? 20 ປີ. 20 ປີ. ມີລູກນຳກັນມີຈັກຄົນ? ສອງຄົນ, ຜູ້ໜຶ່ງຢູ່ບ້ານນຳແມ່ເຖົ້າໄດ້ 2 ປີປາຍ. ໂດຍ. ແລ້ວຜູ້ໜຶ່ງຍັງຖືພາໄດ້ 3 ເດືອນ. ຍັງຖືພາ 3 ເດືອນ. ເປັນຈັ່ງໃດ ກູ້ໄພເພິ່ນຍັງດຳເນີນການຊິຄົ້ນຫາຢູ່ບໍ່ ຫຼືເປັນຈັ່ງໃດ? ບໍ່, ຢຸດການຄົ້ນຫາແລ້ວ. ຢຸດການຄົ້ນຫາ. ແມ່ນ. ເຂົາເຈົ້າອີກວ່າອີກເຂົ້າໄປຊ່ວຍ ແຕ່ເຂົາເຈົ້າວ່າບໍ່ໃຫ້ເຂົ້າໄປ ຍັງສ່ຽງ. ໂອ້ ເປັນຍັງສ່ຽງບໍ່ ດຽວນີ້ນະ? ແມ່ນ. ແຕ່ເອົາຜົວຢູ່ພີ້? ແມ່ນ. ແລ້ວມາຢູ່ນຳຜົວ? ບໍ່ໄດ້ຢູ່ ເຮັດໄຂ່ສູຢູ່ບ້ານ ແຕ່ລາວວ່າຢາກມາເຮັດວຽກຢູ່ນີ້ ຂ້ອຍກໍບອກໃຫ້ລາວໄປເຮັດແລ້ວ ກໍບໍ່ຮູ້ວ່າລາວເຂົ້າໄປທຳ. ປ້າ ພີ່ນ້ອງເອີຍເນາະ ພໍດີບ່າວແກ້ວກັບທາງທີມງານກໍມາຮອດມາເຖິງແລ້ວ ພີ່ນ້ອງເນາະ ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເນາະ. ພໍດີມາຮອດເຮືອນນ້ອງໆທີ່ຜົວຕິດຖ້ຳ ພີ່ນ້ອງເອີຍເນາະ ກະນ້ອງພອນກັບນ້ອງປິນ ພີ່ນ້ອງເອີຍເນາະ. ພໍດີມາຮອດແລ້ວ ພໍ່ແມ່ພີ່ນ້ອງເອີຍເນາະ ກະຊິເປີດພາບກະຢູ່ທີ່ບ້ານນ້ອງເພິ່ນແຫຼະ ພີ່ນ້ອງເອີຍ. ໂອ້ ນ້ອງພອນເພິ່ນກະກຳລັງອອງລູກລາວຄືເກົ່າ ພີ່ນ້ອງເອີຍເນາະ. ກະພໍດີມາຮອດມາເຖິງແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະເສັ້ນທາງນີ້ກະເສັ້ນທາງໄປຖ້ຳ ພີ່ນ້ອງເອີຍເນາະ. ທາງນີ້ແມ່ນເສັ້ນທາງໄປຖ້ຳພຸ້ນແຫຼະ. ກະພໍດີມາຮອດມາເຖິງເນາະ. ຕອນນີ້ກະທາງບ່າວຕຽງເພິ່ນກະກຳລັງມອບເຄື່ອງມອບຂອງ ພໍ່ແມ່ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍມາເປີດຄລິບເປີດພາບບ້ານນ້ຳຜາໃຫຍ່ ພີ່ນ້ອງເອີຍເນາະ. ບ້ານນ້ຳຜາໃຫຍ່ ເມືອງລ່ອງແຈ້ງ ແຂວງໄຊສົມບູນ ພໍ່ແມ່ພີ່ນ້ອງເອີຍເນາະ. ປະມານນີ້ແຫຼະ ພີ່ນ້ອງເອີຍເນາະ. ພໍດີມາຮອດມາເຖິງແລ້ວ ທີ່ວ່າລໍຄອຍມາ ທີ່ວ່າເດີນທາງມາກະໄກເຕີບ ພໍ່ແມ່ພີ່ນ້ອງເອີຍເນາະ. ພໍດີມານີ້ກະຖືວ່າມາເບິ່ງມາຊົມກະນີ້ແຫຼະ ພູຜາ ພີ່ນ້ອງເອີຍເນາະ. ກະພູຜາທາງພຸ້ນລະ ຖືວ່າໄປທາງຖ້ຳ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກະກາບສະບາຍດີ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີມາຮັບມາຊົມໄປນຳກັນ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະທີ່ວ່າລໍໃຈມາ ພີ່ນ້ອງເອີຍເນາະ. ກໍຖືວ່າ ໂອ້ ເສັ້ນທາງກໍຖືວ່າໜັກໜ່ວງ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່າມາເບິ່ງນ້ອງໆເພິ່ນກະມີແຕ່ນ້ຳຕາໄຫຼຕະຫຼອດ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ຍ ກະມາເບິ່ງກະຖືວ່າລຸຕົນແຮງເນາະ ພີ່ນ້ອງເອີຍເນາະ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ພົບເຈີກັບນ້ອງໆ ນ້ອງປິນຈັກໜ້ອຍ ບ່າວແກ້ວຈະໄດ້ເຂົ້າໄປຫາເພິ່ນເນາະ ພີ່ນ້ອງເອີຍເນາະ. ມີແຕ່ເຂົ້າໄປເບິ່ງເນາະ ເປັນຈັ່ງໃດກະຊິສອບຖາມຂໍ້ມູນ ຫຼືວ່າການເປັນຢູ່ຂອງເພິ່ນເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ວ່າໄປເບິ່ງເດີ ພໍ່ແມ່ພີ່ນ້ອງ. ໂຕ ນ້ອງເອີຍເນາະ ສະບາຍດີເດີ. ສະບາຍດີ. ໂດຍ ໂຕ ພີ່ນ້ອງເອີຍເນາະ ພໍດີເດີນທາງມາກະໄກລີລໍ ພໍດີມາພົບມາເຈີຕົວຈິງເລີຍ ພີ່ນ້ອງເອີຍເນາະ. ທີ່ວ່າມາບ້ານຫຍັງ? ບ້ານນ້ຳຜາໃຫຍ່ ເມືອງລ່ອງແຈ້ງ. ບ້ານນ້ຳຜາໃຫຍ່ ເມືອງລ່ອງແຈ້ງ ແຂວງໄຊສົມບູນ. ໂດຍ ຂໍອະນຸຍາດເດີ ພໍດີບ່າວແກ້ວກໍມາຄັ້ງແລກໃນຊີວິດເລີຍ ພີ່ນ້ອງເອີຍເນາະ. ກໍທີ່ທາງມາກັບທີມງານ ບ່າວຍາວ ແລ້ວກະບ່າວຕຽງທອງ ແລ້ວກະບ່າວພັດໄຊ ພີ່ນ້ອງເອີຍເນາະ. ມາເທື່ອນີ້ກະມີສີ່ໜຸ່ມ ພີ່ນ້ອງເອີຍເນາະ ທີ່ມາກະແບບ ມາແບບຢາກມາເບິ່ງຫັ້ນລະ ພີ່ນ້ອງເອີຍເນາະ. ແລ້ວກະຂໍໂທດເດີ ອ້າຍ ຂໍອະນຸຍາດຖາມ ນ້ອງຊື່ຫຍັງ? ຊື່ປິນ. ຊື່ປິນ. ອາຍຸຈັກປີ? 20 ປີ. 20 ປີ. ມີລູກນຳກັນມີຈັກຄົນ? ສອງຄົນ, ຜູ້ໜຶ່ງຢູ່ບ້ານນຳແມ່ເຖົ້າໄດ້ 2 ປີປາຍ. ໂດຍ. ແລ້ວຜູ້ໜຶ່ງຍັງຖືພາໄດ້ 3 ເດືອນ. ຍັງຖືພາ 3 ເດືອນ. ໂຕ ພໍ່ແມ່ພີ່ນ້ອງເອີຍເນາະ ນ້ອງເພິ່ນຖືພາ 3 ເດືອນບາດນີ້. ໂອ້ຍເນາະ. ນ້າບ່າວຊື່ບ່າວແກ້ວເດີ. ວ່າກະທີແລກກະວ່າຊິຂຶ້ນໄປຢູ່ ກະເພາະວ່າກະຄາວຽກຄາງານແດ່ ກະມີເລີຍນັດກັບບ່າວຕຽງທອງ ແລ້ວກະເລີຍມາຄັ້ງນີ້ເນາະ. ເປັນຈັ່ງໃດ ກູ້ໄພເພິ່ນຍັງດຳເນີນການຊິຄົ້ນຫາຢູ່ບໍ່ ຫຼືເປັນຈັ່ງໃດ? ບໍ່, ຢຸດການຄົ້ນຫາແລ້ວ. ຢຸດການຄົ້ນຫາ. ແມ່ນ. ໂອ້ ໂດຍ ໂດຍ. ແຕ່ຕອນນີ້ນະ ເພິ່ນຍັງຢູ່ຖ້ຳບໍ່ ຫຼືວ່າຢູ່ໃສ ທາງກູ້ໄພ? ເຂົາເຈົ້າເມືອບ້ານແລ້ວ. ເມືອບ້ານແລ້ວ. ແມ່ນ. ບໍ່ມີໃຜຢູ່ຫັ້ນ. ບໍ່ມີຈັກຄົນເລີຍບໍ່ຢູ່ພຸ້ນ? ບໍ່ ບໍ່ມີ ມີແຕ່ພີ່ນ້ອງເຂົາເຈົ້າໄປເບິ່ງ. ໂອ້ ມີແຕ່ພີ່ນ້ອງໄປຈອບເບິ່ງຊື່. ແມ່ນ ໄປຈອບເບິ່ງ. ໂດຍ. ໂອ້ ກໍດຽວວ່າຍັງມີທາງກູ້ໄພ ຄືວ່າເຫັນລົງເຟສລົງລາຍວ່າມາບ້ານນ້ອງຢູ່ວ່າ. ວັນທີ 15 ວັນທີ 14 ຫັ້ນເຂົາເຈົ້າມາ ແຕ່ເຂົາເຈົ້າອີກວ່າອີກເຂົ້າໄປຊ່ວຍ ແຕ່ເຂົາເຈົ້າວ່າບໍ່ໃຫ້ເຂົ້າໄປ ຍັງສ່ຽງ. ໂອ້ ເປັນຍັງສ່ຽງບໍ່ດຽວນີ້ນະ? ແມ່ນ. ອໍ ໂດຍ ໂດຍ. ນ້ຳກໍຍັງຫຼາຍແດ່. ນ້ຳຍັງຫຼາຍ. ຝົນຕົກຊຸມື້. ຝົນຕົກຊຸມື້ບໍ່ຢູ່ນີ້? ແມ່ນ ຝົນຕົກຊຸມື້. ຕອນຄືນ ກາງຄືນນີ້ກໍຍັງຕົກ. ໂດຍ. ແຕ່ຕອນນີ້ເຈົ້າຢູ່ກັບໃຜ? ຢູ່ນຳພໍ່ແມ່. ນຳພໍ່ແມ່. ບ້ານເຈົ້າຢູ່ພີ້ບໍ່? ບ້ານນ້ອງຢູ່ບ້ານຜັກເກງພຸ້ນ. ບ້ານຜັກເກງ. ແມ່ນ ແຂວງຫຼວງພະບາງ. ປາໂຕ ຢູ່ແຂວງຫຼວງພະບາງພຸ້ນ. ແມ່ນ. ແຕ່ເອົາຜົວຢູ່ພີ້. ແມ່ນ. ແລ້ວມາຢູ່ນຳຜົວ. ບໍ່ໄດ້ຢູ່ ເຮັດເຄີຍສູ່ຢູ່ບ້ານ. ແຕ່ລາວວ່າຢາກມາເຮັດວຽກຢູ່ນີ້ ຂ້ອຍກໍບອກໃຫ້ລາວໄປເຮັດແລ້ວ ກໍບໍ່ຮູ້ວ່າລາວເຂົ້າໄປທຳ. ໂອ້ ລາວມາບ້ານນີ້ໄດ້ 2 ເດືອນປາຍກັບ 7 ມື້ ພໍດີມື້ເຂົ້າຖ້ຳ. ໂດຍ. ລາວໄປເຮັດວຽກ ນັບແຕ່ລາວໄປມາຮອດປັດຈຸບັນນີ້ຈັກມື້ແລ້ວ ທີ່ລາວວ່າລາວໄປຕິດຖ້ຳມາ? ໄປຕິດຖ້ຳກໍໄດ້ເດືອນ ມື້ອື່ນກໍໄດ້ 3 ເດືອນປາຍແລ້ວ. ຊິໄດ້ເດືອນປາຍບໍ່? ເຂົ້າຖ້ຳໄດ້ເດືອນມື້ອື່ນ. ໂອ້ ມື້ອື່ນນີ້ໄດ້ເຕັມເດືອນເລີຍ. ແມ່ນ ເຕັມ. ພໍດີໄດ້ຕອນລາວຢູ່ບ້ານມາ 3 ເດືອນປາຍ. ໂດຍ. ໄດ້ເດືອນກັບ 3 ເດືອນກັບຈັກມື້ 5 ມື້ມື້ນີ້. ໂດຍ. ແຕ່ຕອນລາວໄປເຮັດວຽກຢູ່ຖ້ຳເນາະ ລາວໄປຊອກອີ່ຫຍັງຢູ່ໃນຖ້ຳ? ໄປຊອກຄຳ. ໄປຊອກຄຳ. ແມ່ນ ຊອກແຮ່. ລາວໄປເຮັດວຽກບ່ອນຜູ້ກອງເຂົ້າ ເຂົາເຈົ້າເຮັດວຽກຫຼາຍຢ່າງເລີຍ ເຂົາເຮັດວຽກທົ່ວໄປ ແຕ່ເຂົາເຈົ້າພັກວຽກຫຼາຍມື້ ແຕ່ລາວບໍ່ໄດ້ຢູ່ເຮືອນລ້າໆ ແລ້ວລາວບໍ່ມີເງິນຈ່າຍ ກໍເລີຍໝູ່ຊວນ ກໍເລີຍໄປນຳໝູ່. ໂອ້. ກໍບໍ່ຮູ້ວ່າຊິເກີດສາເຫດແນວນີ້ແຫຼະ. ໂດຍ. ຍ້ອນຄວາມທຸກຄວາມຈົນຈຶ່ງໄປ. ໂດຍ. ແຕ່ຕອນນັ້ນ ຕອນຜົວນ້ອງໄປເຮັດວຽກຢູ່ຖ້ຳຫັ້ນ ນ້ອງນະຢູ່ໃສຕອນນັ້ນ? ນັ້ນ ນ້ອງຢູ່ບ້ານ ຢູ່ບ້ານນ້ອງພຸ້ນ. ໂອ້ ຢູ່ບ້ານນ້ອງພຸ້ນ. ແມ່ນ. ແຕ່ຫຼັງຈາກລາວໄປເຂົ້າຖ້ຳເນາະ ບັດນີ້ເຈົ້າຮູ້ຂ່າວມາທາງໃດບັດນີ້? ນ້ອງລາວໂທບອກນ້ອງ. ນ້ອງລາວໂທຫາບໍ? ແມ່ນ. ແລ້ວບັດນີ້ຫຼັງຈາກຫັ້ນລະກະລາວຕິດຖ້ຳປະມານ 3 ມື້ບໍ? ແມ່ນ 3 ມື້ແລ້ວ ມື້ທີສີ່ນ້ອງລົງມານີ້. ອໍ ມື້ທີສີ່ນະ ນ້ອງລົງມາພີ້. ແມ່ນ. ແຕ່ຊຸມື້ນີ້ນ້ອງກໍຍັງໄປຖ້ຳຢູ່ບໍ່? ບາງມື້ກໍໄປ ບາງມື້ກໍບໍ່ໄປ. ຄັນເຂົາເຈົ້າເຮັດຜີເຮັດອັນນັ້ນໄປ ເຮັດຫຍັງນີ້ ນ້ອງກໍໄປ. ຄັນເຂົາເຈົ້າບໍ່ເຮັດ ນ້ອງກໍບໍ່ໄປ. ໂດຍ. ຄັນໄປຜູ້ດຽວເຮົາກໍຢ້ານເດ້ ເຮົາຖືພາ. ໂອ້ ໂດຍ. ເຂົາເອີ້ນວ່າແມ່ນຖ້ຳອັນພະເຈົ້າເດ້. ໂດຍ. ໄກບໍ່ແຕ່ນີ້ໄປພຸ້ນນະ? ປະມານ 2 ກິໂລ. 2 ກິໂລແມັດບໍ່? ແມ່ນ. ຂຶ້ນພູບໍ່? ແມ່ນ ຂຶ້ນພູ. ຕອນນີ້ໄປຮອດທາງອັນກົກອັນຕົ້ນມ່ວງຫັ້ນກິໂລໜຶ່ງ ແລ້ວອັນຕັ້ງອັນຕົກກົກອັນ ໂດຍ. ຕົ້ນມ່ວງຫັ້ນຂຶ້ນໄປເທິງກະຍັງໄກ ຂຶ້ນພູ. ຂຶ້ນພູ. ລົດຈັກມັນຂີ່ໄດ້ບໍ່ໄປພຸ້ນ? ຄັນເຮົາສາມາດກໍໄດ້ ຄັນເຮົາບໍ່ສາມາດກໍບໍ່ໄດ້ນະ. ໂອ້ຍ. ມັນ ມັນມື່ນບໍ່? ແມ່ນ. ມັນມື່ນເນາະ ຝົນຕົກ. ເພາະວ່າມີຄົນຢູ່ບໍ່ດຽວນີ້ຢູ່ພຸ້ນນະ? ບໍ່ ບໍ່ມີ ບໍ່ມີໃຜຢູ່ເລີຍ. ບໍ່ມີບໍ່? ແມ່ນ. ສົມມຸດເຮົາໄປຖ່າຍຄລິບຖ່າຍທຳກໍໄດ້ບໍ່ຕອນນີ້? ເຮົາກໍບໍ່ຮູ້ນຳເຂົາແຫຼະ ອັນນຳບໍລິສັດຈີນເຂົາເຮັດຢູ່ຫັ້ນ ເຂົາເຈົ້າວ່າບໍ່ເຂົ້າໄປ ບໍ່ໃຫ້ໄປໝໍ. ອໍ ບໍລິສັດຈີນນະຍັງບໍ່ຢູ່ພຸ້ນນະ? ແມ່ນ. ຄົນຈີນນະຍັງຢູ່? ແມ່ນ ເຂົາເຈົ້າຍັງເຮັດອັນບໍ່ແຮ່ຢູ່ຫັ້ນ. ອໍ ເຂົາເຈົ້າຍັງເຮັດບໍ່ແຮ່ເນາະ. ໂດຍ ໂດຍ. ບັດນີ້ອັນນ່າ ບໍ່ໄດ້ງົມງວຍເບິ່ງບໍ່ ເປັນຈັ່ງໃດຈັ່ງໃດຫັ້ນນະ? ລາວຍັງມີຊີວິດຢູ່ບໍ່ ຫຼືເປັນແນວໃດ? ບາງໝໍກໍວ່າບໍ່ມີຊີວິດ ບາງໝໍກໍວ່າຍັງມີ. ອໍ ແຕ່ວ່າເວລາອັນຈຸກູ້ໄພເພິ່ນໄປຊ່ອຍ ແລ້ວກະຫຼັງຈາກໄດ້ເພາະຈຸຫ້າຄົນຫັ້ນ ແຕ່ວ່າສອງຄົນນີ້ເພິ່ນນະແຍກທາງຢູ່ໃສລະ ເພິ່ນໄປເຮັດຢູ່ໃສ? ບໍ່ໄດ້ເຮັດບ່ອນດຽວບໍ່? ບໍ່ ອັນຈຸສີ່ຄົນຫັ້ນໄປຕອນເຊົ້າ ແລ້ວອັນສອງຄົນຫັ້ນໄປຕອນແລງ ຕອນ 5 ໂມງ. ໂອ້ ອັນຜູ້ໜຶ່ງທ້າວມືດຫັ້ນ ລາວໄປກ່ອນໝູ່ໄດ້ 2 ຫາ 3 ມື້ນັ້ນແຫຼະ ລາວໄປຢູ່ຖ້ຳຫັ້ນ. ໂອ້ ລາວຜູ້ໜຶ່ງນະໄປກ່ອນສອງສາມມື້ ແລ້ວກະມີ ແມ່ນ ຜູ້ສີ່ຄົນລະໄປອີກບາດນີ້. ແມ່ນ. ແລ້ວກະສອງຄົນມານຳຫຼັງ ແລ້ວກະຜົວເຈົ້າກັບຜົວນາງນ້ອງພອນຫັ້ນ. ແມ່ນ. ເນາະ. ແຕ່ວ່າບໍ່ເຈີເນາະ ທີ່ວ່າ ມັນມີສາມແຍກ ອັນຜົວນ້ອງກັບອັນຜົວນ້ອງພອນຫັ້ນ ໄປຊື່ເລີຍ. ເຂົາເຈົ້າບໍ່ແຍກ ເຈົ້າຫ້າຄົນຫັ້ນແຍກໄປນຳກັນ. ເນາະ ບໍ່ ສົມມຸດວ່າຖ້ຳນີ້ເປັນຮູຖ້ຳນີ້ ເຂົາເຈົ້າເຈາະບໍ່ແຕ່ເກົ່າ ຫຼືວ່າເປັນຮູມາແຕ່ກ່ອນແລ້ວ? ເຂົາວ່າ ໄດ້ຍິນເຂົາເຈົ້າວ່າເປັນຮູເຂົາເຈົ້າອັນ ກໍດົນແລ້ວ. ອໍ ເຂົາເຂົ້າໄປເຈາະເນາະ. ແມ່ນ. ເຈາະເທື່ອລະໜ້ອຍເພື່ອຊິຮອດເນາະ ບ່ອນຄຳ. ໂທ້ ພີ່ນ້ອງເອີຍເນາະ ແຕ່ວ່າດຽວນີ້ນະ ມີແຕ່ລໍຖ້າກູ້ໄພຈະກັບຄືນມາຊ່ອຍໃໝ່ບໍ່ ຫຼືເປັນແນວໃດ? ເຂົາບໍ່ຮູ້ວ່າ ເຂົາເຈົ້າວ່າມື້ອື່ນເຂົາເຈົ້າໄປເບິ່ງ ແຕ່ເຮົາບໍ່ຮູ້ວ່າ ໄດ້ຍິນເຂົາວ່າຢູ່ວຽງນີ້. ອໍ ມື້ອື່ນລະຊິໄປເບິ່ງບໍ່? ແມ່ນ ແຕ່ເຂົ້າໄປກໍບໍ່ໄດ້ເລີຍ. ມັນມີນຳ ເຂົາເຈົ້າຈະໄປ ເຂົາເອົາໄປ ເຂົາເອົາເຄື່ອງເຂົາເຈົ້າ ມັນຍັງຫຼາຍຢູ່ຖ້ຳຫັ້ນ. ແຕ່ວ່າເອື້ອຍເຈົ້າງົມງວຍເບິ່ງ ແລ້ວກະເປັນທາງຮີດທາງຄອງ ແບບວ່າເຖິງເຈົ້ານີ້ເບິ່ງແລ້ວລະເປັນແນວໃດຢູ່ໃນຖ້ຳ ເພິ່ນຊິວ່າແນວໃດ? ເພິ່ນກໍວ່າມີຜີບັງ. ມີຜີບັງ. ແມ່ນ. ເຮົາກໍບໍ່ຮູ້ວ່າມັນມີຜີຫຍັງແດ່ ເຂົາວ່າມີຫຼາຍແນວຫັ້ນນະ. ມີຫຼາຍຜີຫັ້ນບັງ. ຫຼືວ່າເອົາຄຳຫຼາຍບໍ່ ຫຼືເພິ່ນບັງໄວ້ບໍ່? ກະຊິແມ່ນອັນນັ້ນ ຈຸອັນສີ່ຄົນຫັ້ນເອົາຄຳອອກ ເຫັນເຂົາເຈົ້າລົງເຟສ ອັນກູ້ໄພຫັ້ນກະຕິດວົງຈອນໄປໝົດ ເຂົາເຈົ້າອອກ ເອົາອັນອີ່ຫຍັງອອກມາ ເຂົາເຈົ້າກໍເຫັນໝົດ ແຕ່ອັນກູ້ໄພກໍບອກວ່າ ອັນເຂົາຂຽນອັນໃສ່ເຈ້ຍໃຫ້ສົ່ງເຂົາເຈົ້າຕອນຈົບ ຈຸຫ້າຄົນວ່າ ອັນເອອອກມາແລ້ວບໍ່ຕ້ອງເອົາຫຍັງອອກມາ. ອໍ ເຂົາເຈົ້າຍັງບໍ່ຟັງນີ້. ບໍ່ຟັງແລ້ວກໍເອົາເມືອເນາະ. ແມ່ນ. ບັດນີ້ ແລ້ວອັນເຮົາເບິ່ງແລ້ວ ໝໍຢູ່ໃສກໍບອກວ່າ ອັນຈຸສີ່ຄົນຫັ້ນໄປສົ່ງຄຳຫັ້ນຄືນແລ້ວ ອັນຜີຈັ່ງອີປ່ອຍອັນສອງຄົນຫັ້ນ ແຕ່ເຂົາເຈົ້າບໍ່ໄປສົ່ງ. ອໍ ເຂົາເຈົ້າສົ່ງກໍບໍ່ໝົດ. ສົ່ງບໍ່ໝົດເນາະ. ແມ່ນ. ດຽວນີ້ກໍຍັງເຫັນເຂົາເຈົ້າລົງ ອັນເຂົາເຈົ້າ ອັນຄຳຫັ້ນ. ແຕ່ວ່າຕອນນີ້ໄປເບິ່ງແລ້ວກໍຍັງມີຊີວິດຢູ່ເນາະ. ແມ່ນ. ເພິ່ນວ່າຊັ້ນເນາະ ມີແຕ່ລໍຖ້າວ່າຫາກູ້ໄພມາກັບຄືນມາຊ່ອຍໃໝ່ເນາະ. ໂດຍ. ມື້ອື່ນເຂົາຊິເຮັດ. ມື້ອື່ນເພິ່ນຊິເຮັດບໍ່? ແມ່ນ ມື້ອື່ນເຂົາຊິເຮັດ ແມ່ນຫຍັງເຂົາເອີ້ນວ່າ ເຮັດແບບໃດ? ເຮັດຮີດບໍ່? ແມ່ນ ເຮັດກຳບຸນນັ້ນແຫຼະເຂົາວ່າ. ໂອ້ ມັດແຂນ ມັດອັນນັ້ນໃຫ້ພວກອັນເຂົາທຳ. ໂດຍ. ແລ້ວ 4-5 ມື້ນີ້ຈະເຮັດຮີດຄອງເຮົານີ້ແຫຼະ ມັນໄດ້ເດືອນປາຍແລ້ວ ເຮົາກໍບໍ່ຮູ້ແນວຊິເຮັດ ບໍ່ມີໃຜຊ່ອຍແລ້ວ. ໂດຍ ໂດຍ. ເຮັດຕາມຮີດຄອງ. ເຮັດຕາມຮີດຄອງເນາະ. ແມ່ນ. ແຕ່ວ່ານ້ອງຍັງລໍຖ້າວ່າເຮັດຮີດຄອງແລ້ວ ແລ້ວກໍຈະກັບເມືອບ້ານບໍ່ ຫຼືວ່າຊິຢູ່ພີ້ເລີຍ? ເຮັດຮີດຄອງແລ້ວເຮົາກໍອີກຄະລຳຢູ່ 2-3 ມື້ແລ້ວຈຶ່ງຊິກັບບ້ານ. ເຮົາກໍບໍ່ຢູ່ດົນ ອີຕົນລູກແດ່. ໂດຍ. ລູກກໍຍັງນ້ອຍ. ໂດຍ. ນ້ອງກໍຖືພາຄາທ້ອງຊ້ຳເນາະ. ລູກໂທຖາມຫາຊຸມື້ວ່າ ປານເດີແມ່ກັບພໍ່ຊິກັບ ລູກຄິດຮອດ. ລູກຜູ້ຊາຍບໍ່? ຜູ້ຍິງ. ຜູ້ຍິງ. ແຕ່ລູກກໍໂທຢູ່ເນາະ ລໍຄອຍຢູ່ເນາະ. ແມ່ນ. ຕາກະບາກພີ່ນ້ອງເອີຍເນາະ. ແຕ່ກະມື້ອື່ນເປັນມື້ເຕັມເດືອນເລີຍເນາະ ມື້ອື່ນເນາະ. ມື້ອື່ນກະເຕັມເດືອນ. ແຕ່ຕອນນີ້ລະຢູ່ກັບພໍ່ປູ່ແມ່ຍ່າບໍ່? ແມ່ນ ຢູ່ນຳພໍ່ປູ່ແມ່ຍ່າ. ພໍ່ປູ່ແມ່ຍ່າ. ມາຢູ່ນີ້ ແຕ່ເກົ່າລະບໍ່ໄດ້ຢູ່ພີ້ບໍ່? ເອົາຜົວໄປຢູ່ນຳຢູ່ພຸ້ນບໍ່? ແມ່ນ ເອົາຜົວໄປຢູ່ນຳຢູ່ພຸ້ນ ເຮັດເຄີຍຊູ້. ໂອ້ ເຮັດຄືເຄີຍຊູ້. ແມ່ນ. ແຕ່ວ່າແຕ່ງງອກແຕ່ງງານມາລຽບຮ້ອຍແລ້ວບໍ່? ແມ່ນ ແຕ່ງງານແຕ່ງຮີດຄອງລຽບຮ້ອຍແລ້ວ. ໂອ້ ເນາະ. ຢູ່ນີ້ກໍມາ ເອົາແຕ່ມາຢາມທຸກປີ. ແຕ່ວ່າພໍ່ແມ່ເຈົ້າບໍ່ໄດ້ລົງມາບໍ່? ບໍ່ ເພິ່ນກໍເຖົ້າແດ່ ບໍ່ ເຖົ້າແດ່ ໄດ້ລົງມາ ມັນໄກແດ່ ບໍ່ມີເງິນໄປ. ພໍ່ກໍວ່າຢາກມາ ຢາກມາຢາມນີ້ແຫຼະ ແຕ່ບໍ່ມີເງິນ ບໍ່ມີເງິນຊິມານີ້ ມັນຕໍ່ລົດຕໍ່ສອງເທື່ອສາມເທື່ອ ມັນຍາກ. ໂດຍ ໄປອັນທາງວຽງຫັ້ນຕໍ່ອັນແຖວດຽວ ແຕ່ອັນເຮົາບໍ່ເຄີຍໄປທາງອື່ນເດ້ ເຮົາກໍບໍ່ຮູ້. ຕໍ່ລົດມາແລ້ວບໍ່? ແມ່ນ. ແຕ່ດຽວນີ້ນັ້ນ ແນວຄິດນ້ອງຊິມີແນວໃດວ່າຊິຄິດວ່າຜົວຈະມາບໍ່ ຫຼືເປັນແນວໃດດຽວນີ້ ຄືຊິບໍ່ມີຊີວິດຈິງແລ້ວບໍ່? ນ້ອງກໍບໍ່ຮູ້ແນວຊິວ່ານີ້ ຄັນມີຄົນຊ່ວຍກໍຄິດແບບນັ້ນ ດຽວນີ້ບໍ່ມີຄົນໄປຊ່ວຍ ເຂົາຊິອອກຊິມາກໍບໍ່ມີແຮງຊິຍ່າງຊິອອກມານີ້ແຫຼະ ເຂົາບໍ່ໄດ້ກິນເຂົ້າຫຼາຍມື້ແດ່. ໂດຍ ແຕ່ຕອນເພິ່ນຊ່ອຍທີ່ວ່າໄດ້ຈຳນວນຫ້າຄົນນະ ທາງກູ້ໄພລະບໍ່ໄດ້ເຂົ້າໄປເລິກອີກບໍ່? ກໍເອົາເຂົ້າໄປ. ເຂົ້າໄປ ເຂົາກໍເອົາປະແຕ່ລະຈຸດ ແຕ່ລະຈຸດ. ແຕ່ວ່ານ້ຳຊິໄຫຼເຂົ້າໄປບ່ອນເຂົາເຈົ້າສອງຄົນຫັ້ນຢູ່ບໍ່ ກໍບໍ່ຮູ້. ແບບມັນເລິກເລີຍເນາະ. ແມ່ນ. ແຕ່ລາວໄປນຳ ລາວໄປນຳໃຜ ຜົວເຈົ້າ? ຜົວນ້ອງພອນ. ອໍ ໄປເປັນໝູ່ກັບລາວບໍ່? ແມ່ນ ມີແຕ່ສອງຄົນນັ້ນແຫຼະໄປ. ສອງຄົນນະໄປນຳຫຼັງ. ແມ່ນ. ພໍດີໄປ ຕອນເພິ່ນໄປລະປະມານຈັກໂມງເພິ່ນໄປເຂົ້າຖ້ຳ? 5 ໂມງ. 5 ໂມງ. ແມ່ນ. 5 ໂມງ ພໍດີຕື່ນເຊົ້າມາແລ້ວກະ ຖືວ່າແນວໃດເຂົາເຈົ້າຈຶ່ງຮູ້ວ່າຈຸເພິ່ນນັ້ນຕິດຖ້ຳ? ອັນ ມີອ້າຍມີເອື້ອຍ ອັນ ບອກ ອັນ ເຂົາເຈົ້າໄປເບິ່ງ ອັນນັ້ນ ຝົນຕົກ ເຂົາວ່າ ອັນ ຝົນຕົກແຮງແລ້ວນ້ຳມັນເຕັມໜ້າຖ້ຳຫັ້ນ ເຂົາເຈົ້າໄປເບິ່ງປະມານຈັກໂມງ ເຂົາເຈົ້າວ່າເນາະ ກໍລືມນະ ອັນ ເຂົາເຈົ້າໄປເບິ່ງວ່ານ້ຳເຕັມ ເຂົາເຈົ້າກໍເອີ້ນໝູ່ເອີ້ນຊາວບ້ານຫັ້ນໄປຊ່ວຍ. ແລ້ວອັນ ເຂົາເຈົ້າຈຶ່ງຖ່າຍລົງເຟສ ແລ້ວກໍຈຶ່ງ ໂດຍ ສະບາຍ ໂດຍ ພໍດີ ອັນນ່າ ຫຼັງຈາກຝົນຕົກແລ້ວ ແລ້ວກໍມັນເປັນໜອງບໍ່ ຢູ່ເທິງບໍ່ ຫຼືມັນເປັນນ້ຳ ມັນເປັນຮ່ອງ ມັນໄຫຼ? ມັນມີຮ່ອງລົງຫັ້ນແຫຼະ. ມັນມີຮ່ອງລົງເນາະ. ແມ່ນ ສົມມຸດວ່າມັນເປັນຮ່ອງກັບພູເລີຍເນາະ. ແມ່ນ ແລ້ວກໍມັນໄຫຼລົງຮູເລີຍ. ແມ່ນ ໂອ້ ຖ້ຳ ໂອ້ ພີ່ນ້ອງເອີຍເນາະ ກະລໍລຸ້ນເນາະ ຄັນວ່າ ແມ່ນ ກູ້ໄພເພິ່ນຈະກັບມາ ກະຄືບູຮານເພິ່ນວ່າເນາະ ຄົນເຮົາກະປະມານເດືອນໜຶ່ງກະຍັງມີຊີວິດຈິງໄດ້. ຄັນວ່າມີນ້ຳກະອາດຈະຢູ່ໄດ້ຫັ້ນນະ ຄັນບໍ່ມີເຂົ້າກະ ຄັນມີນ້ຳອີ່ຫຍັງ ກິນນ້ຳກະຈະຢູ່ໄດ້ ແຕ່ວ່າຄົນບໍ່ແຂງແຮງ ແມ່ນເນາະ ຄົນຈະບໍ່ແຂງແຮງ. ໂດຍ ເພາະວ່າມັນກະດົນແລ້ວເດ້ ບໍ່ໄດ້ກິນເຂົ້າກິນນ້ຳເດ້ ຂາດທາດອາຫານແລ້ວເນາະ ແລ້ວກະຈຸຫ້າຄົນທີ່ອອກມານະ ຄົນບ້ານໃດ? ອັນ ຫ້າຄົນ ຜູ້ໜຶ່ງຢູ່ບ້ານດຽວກັນນີ້ ແລ້ວອັນ ສາມຄົນຫັ້ນຢູ່ບ້ານພັນໄຊ ຜູ້ໜຶ່ງລະຢູ່ຫຼວງພັນໄຊ. ໂອ້ ຜູ້ໜຶ່ງຢູ່ພີ້ ຜູ້ໜຶ່ງຢູ່ພຸ້ນເນາະ. ແມ່ນ ແຈ້ງແລ້ວກະມາເຕົ້າໂຮມແລ້ວໄປເຮັດເນາະ. ແມ່ນ ກະວ່າຫຼາຍມື້ແລ້ວເນາະ ເພິ່ນມາເຮັດລະເປັນເດືອນລະບໍ ຫຼືວ່າມາເຮັດແຕ່ດົນແລ້ວ? ອັນ ເຂົາເຈົ້າເຄີຍໄປເຮັດແລ້ວ. ໂດຍ ແລ້ວອັນ ພວກນ້ອງຍັງບໍ່ເຄີຍໄປຈັກເທື່ອ ຫາກໍເຂົ້າເທື່ອທຳອິດນີ້ແຫຼະ ກໍເກີດສາເຫດແບບນີ້. ໂດຍ ເນາະ ເອົາ ມີແຕ່ຈະວ່າຈັ່ງຊັ້ນລະເດີນ້ອງເດີ ມີແຕ່ວ່າກະສູ້ໆ ເພາະວ່າຕົວອ້າຍກະຍັງບໍ່ທັນໄດ້ເມືອ ເພາະວ່າຂຶ້ນມານີ້ກະ ແຕ່ວ່າຊິຢູ່ກະຫຼາຍມື້ຢູ່ ວ່າຊິຢູ່ກະມື້ອື່ນກະຊິມາຢາມໃໝ່. ມີແຕ່ສູ້ໆ ກະເຮັດຈະໄດ້ເນາະ ໃນເມື່ອມັນເປັນແລ້ວກະແບບເຮົາຄາດຄິດບໍ່ໄດ້ຫັ້ນນະນ້ອງເດີ ມີແຕ່ສູ້ໆ ສູ້ຊົນ ມີແຕ່ຊິເອົາເງິນໃຫ້. ອ້າຍກະມາດ້ວຍໃຈ ເພາະວ່າກະຕິດຕໍ່ທາງບ່າວຕຽງ ຄັນວ່າເຈົ້າຂຶ້ນໄປເໜືອ ແລ້ວກະບອກຂ້ອຍເດີວ່າ ໂດຍ ທຳອິດວ່າຊິລົງພາກໃຕ້ພຸ້ນແຫຼະ ແຕ່ວ່າກະບ່າວຕຽງວ່າຊິຂຶ້ນພີ້ ແລ້ວກະເລີຍນັດເພິ່ນວ່າຂຶ້ນນຳ ກຳລັງທີມງານຫັ້ນແຫຼະ ແສນໜຶ່ງ. ຂອບໃຈຫຼາຍໆເດີ. ໂດຍ ຂໍໃຫ້ອັນມີສຸຂະພາບແຂງແຮງຫຼາຍໆເດີ. ໂດຍ ສາທຸ ພີ່ນ້ອງເອີຍເນາະ. ພໍດີບ່າວແກ້ວທາງທີມງານກໍຈະໄດ້ຢູ່ດົນຢູ່ ພີ່ນ້ອງເອີຍເນາະ ກໍຕິດຕາມຮັບຕາມຊົມຕາມນ້ອງໆ ຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າກະໄດ້ປະກະຊິຢູ່ປະມານ 5 ວັນ ຫຼືວ່າ 10 ວັນນີ້ແຫຼະ ພີ່ນ້ອງເອີຍເນາະ. ມີແຕ່ຈັ່ງຊັ້ນລະເດີນ້ອງເດີ. ຂອບໃຈຫຼາຍໆເດີ. ເອົາ ສູ້ໆ ບໍ່ເປັນຫຍັງ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີພູດຄຸຍກັບນ້ອງກະປະມານນີ້ແຫຼະ ບໍ່ຈັກຊິເວົ້າຕໍ່ຫຼາຍເນາະ ພີ່ນ້ອງເອີຍເນາະ. ກະຄືພໍ່ແມ່ພີ່ນ້ອງໄດ້ຮູ້ຫັ້ນແຫຼະເນາະ ກະຫົວນ້ອງກະຕິດຖ້ຳ ພໍດີນ້ອງເພິ່ນກະກຳລັງຖືພາຄາທ້ອງ ພີ່ນ້ອງເອີຍເນາະ ກະ 3 ເດືອນແລ້ວ ພີ່ນ້ອງເອີຍເນາະ. ກະຖ້າເປັນຕາລົດໃຈຢູ່ ພໍ່ແມ່ພີ່ນ້ອງ ທາງຄັນໃຜຢາກຊ່ອຍນ້ອງເພິ່ນກະຕິດຕໍ່ຫາທາງບ່າວແກ້ວໄດ້ເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເອົາ ຄລິບນີ້ກະບ່າວແກ້ວກະຂໍອຳລາກ່ອນເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໂດຍ ຈົ່ງມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ. ໂດຍ ບາຍບາຍເດີ.